ຫຼ້ານາງເອີຍ, ຂ້ອຍແນມເບິ່ງໜ້າເຈົ້າຄືຊິຫຼົງຮັກຜົວເຂົາ. ເຫັນເຂົາມາຫຼອກລໍ້ສໍພໍຊິຫຼົງເຊື່ອ, ບາດເຂົາເບື່ອແລ້ວກະຖິ້ມ, ໂຕເຈົ້າຊິນັ່ງເຫງົາເດີນາງເດີ. ສະບາຍດີ. ອັນນີ້ບ່າວເປ້ຂໍບອກພີ່ນ້ອງ, ອັນນີ້ຄືຕົ້ນປໍຫູ ຄືຕົ້ນປໍພານພີ່ນ້ອງ. ຕົ້ນປໍພານນີ້ດີຫຍັງພີ່ນ້ອງ, ຟັງຄັກໆເດີພີ່ນ້ອງເດີ. ບ່າວເປ້ຊິມາແບ່ງປັນຄວາມຮູ້. ອັນນີ້ຄືຕົ້ນປໍພານນີ້ໃຫ້ພີ່ນ້ອງຂຸດເອົາຮາກມັນ. ໝາວໍ້ຂົບ ໝາວໍ້ຂົບ ໃຫ້ພີ່ນ້ອງໄປຂຸດເອົາຮາກປໍພານ ແລ້ວມາຝົນໃສ່ກັນກັບຈຸດຈີ່ ແລ້ວກະສາກກະເບືອພີ່ນ້ອງ. ເອົາທາປາກບາດ ປາກບາດໝາກັດພີ່ນ້ອງ. ອັນນີ້ຄືຢາດີ ໝາບ້າ ໝາບ້າຄືໝາວໍ້ນີ້ພີ່ນ້ອງ. ອັນນີ້ຟັງຄັກໆເດີພີ່ນ້ອງເດີ, ໃຫ້ພີ່ນ້ອງຈົດໄວ້ດີໆເດີ ເພາະວ່າຢ້ານລືມ. ບ້ານບ່າວເປ້ເອີ້ນຕົ້ນປໍພານ, ແຕ່ພາກອື່ນບາງທີກໍເພິ່ນເອີ້ນຕົ້ນປໍຫູ. ອັນນີ້ກໍດີຫຼາຍຢ່າງພີ່ນ້ອງ, ດີເທິງເຮົາຖາກເອົາແກ່ນມັນ ເອົາມາຕົ້ມກິນກະດີ ດີມຶນດີຊາ ແລ້ວກະເຮັດໃຫ້ເຮົາມີກຳລັງມັງຊາຂຶ້ນ ແຂງແຮງ. ຖືວ່າໂຕນີ້ດີເດີພີ່ນ້ອງເດີ. ສັບພະຄຸນມັນກະ ຮາກມັນນີ້ກະ ໃຫ້ພີ່ນ້ອງໄປຂຸດເອົາ ຂຸດເອົາມາແລ້ວກະມາຝົນໃສ່ກັນ ຝົນໃສ່ກັນກັບອັນສາກກະເບືອ ແລ້ວກະຈຸດຈີ່ພີ່ນ້ອງ ເອົາມາຕຳໃສ່ກັນ ແລ້ວກະມາ ຄັນເປັນບາດ ປາກບາດເກົ່າໃຫ້ພີ່ນ້ອງສັກ ສັກຢາອີຕຸກ ເຮົາມາແຕ້ມໃສ່ ເຮົາກະສັກ ສັກອັນຮອບປາກບາດໝາກັດ. ຫຼັງຈາກນັ້ນກະມື້ທີສອງມາໃຫ້ພີ່ນ້ອງສັກທີ່ໜຶ່ງງ່ອນ, ແຕ່ຢ່າໄປສັກໃສ່ບ່ອນທ້າຍທອຍນີ້ ຢ້ານມັນຊິຖືກບ່ອນເອັນຕາຍພີ່ນ້ອງ. ໃຫ້ສັກຢູ່ໃນບ່າໄຫຼ່ນີ້ ສອງບ່າ. ອັນຄລິບນີ້ກໍຂໍຝາກໃຫ້ພີ່ນ້ອງທຸກໆຄົນໃຫ້ຮັບຮູ້ນຳກັນເດີພີ່ນ້ອງເດີ, ແບ່ງປັນຄວາມຮູ້ໃຫ້ພີ່ໃຫ້ນ້ອງ. ອັນນີ້ຢາກໃຫ້ພີ່ນ້ອງ ອັນນີ້ຊ່ວຍເຫຼືອພີ່ນ້ອງ. ອັນນີ້ຜູ້ບໍ່ເຂົ້າໃຈກະຜ່ານໄປເດີພີ່ນ້ອງ, ຜູ້ໃດບໍ່ມັກກະຜ່ານໄປເດີພີ່ນ້ອງເດີ. ບໍ່ໃຫ້ມາຄອມເມັນວ່າ ໂອ້ ແນວນັ້ນແນວນີ້ເດີ, ເພາະວ່າບ່າວເປ້ກໍເຫັນມາຫຼາຍລະ. ຄົນເປັນລ້ານ ມີແຕ່ເຈົ້າຜູ້ດຽວມາເວົ້າໃຫ້ຂ້ອຍ. ຄັນຂ້ອຍບລັອກເຈົ້າໄປ ເຈົ້າກໍບໍ່ເຫັນຂ້ອຍ. ຄັນວ່າຢາກຟັງຄວາມສາລະດີໆ ກະເບິ່ງໄປແລ້ວກະແລ້ວໄປພີ່ນ້ອງ, ບໍ່ຕ້ອງມາຄອມເມັນໄປເວົ້າໃຫ້ແນວນັ້ນແນວນີ້. ເພາະວ່າບ່າວເປ້ມາແບ່ງປັນໃຫ້ພີ່ໃຫ້ນ້ອງທຸກໆຄົນໄດ້ຮູ້ຈັກຂອງດີພີ່ນ້ອງ. ສຳລັບຄລິບນີ້ກະສະບາຍດີພີ່ນ້ອງ.